ອັນນີ້ຖ້າບັກຢູ່ບ້ານດົງບັງ ເຮົາຊິໄປບ້ານດວງບຸດດີບໍ່ໂນດ. ກະຕ້ອງໄດ້ຂ້າມນີ້ ຄັນເຮົາມາທາງນີ້ກໍໄປບຸບເຟ ບຸບເຟບັກເງາະ. ສະບາຍດີເນາະ ຕອນນີ້ເຮົາກໍຢູ່ເຮືອບັກເລີຍເນາະ. ທ່າດົງບັງບໍ່ນີ້ ທ່າດົງບັງ ເຮົາຊິໄປບ້ານໃໝ່. ອັນນີ້ຄົນກຳລັງຖ້າຫຼາຍໆເນາະ ບໍ່ຮູ້ວ່າເຂົາເຈົ້າຊິໄປທາງໃດ ແຕ່ວ່າຈຸດປະສົງຂອງເຮົາກໍວ່າຊິໄປບັກເງາະບຸບເຟ ວ່າກັນແມ່ນບ້ານໃໝ່. ຕອນນີ້ເຮົາກຳລັງຂ້າມເຮືອບັກ ແຕ່ວ່າຄົນຫຼາຍໆເດີ. ຄ່າບັກເທົ່າໃດນີ້ນະ? ຄ່າບັກຈັກພັນ? 30 ພັນ ຄ່າບັກ. ນີ້ຄົນບໍ່ຫຼາຍປານນີ້ເພິ່ນວ່າ. ມື້ນີ້ຄົນມາສວນບັກເງາະ ເພິ່ນກໍລໍຖ້າ ລໍຖ້າເດ້ ພຸ້ນໄປສວນບັກເງາະເດີນີ້ເດີ. ຖາມເພິ່ນວ່າປົກກະຕິ ໂອ້ຍ ຫາຍາກ ລົດບໍ່ພໍ 10 ຄັນຊ້ຳຂ້າມມາບັກນີ້ນະ. ມື້ນີ້ມັນວ່າຜິດປົກກະຕິ. ເອົາ ຕິດຕາມເດີ ພໍ້ກັນຢູ່ສວນບັກເງາະພຸ້ນເດີ. ຕອນນີ້ເຮົາກໍມາຮອດລານຈອດລົດ ລານຈອດລົດທີ່ວ່າຊິໄປບ່ອນບັກເງາະບຸບເຟ. ຄົນກໍມາຫຼາຍເດ້ລະນີ້ ຫຼາຍ. ເດີ່ນໂຕນີ້ໜ້າຈະເປັນໂຮງຮຽນ ເພິ່ນອາດຈະໃຫ້ໃຊ້ໂຮງຮຽນສຳລັບມື້ນີ້. ໂອ້ ຄົນກຳລັງເຂົ້າມາບາດນີ້. ໃຄຢູ່ດອກບ່ອນຈອດລົດໄດ້ຫຼາຍ ເພາະວ່າມື້ນີ້ເປັນວັນອາທິດ ໃຊ້ຢູ່ໂຮງຮຽນເລີຍ. ລົດຈັກກໍມີນະ ລົດຈັກ ໂອ້ ຫຼາຍ. ໂຮງຮຽນໃນບ້ານຫຍັງກໍລືມ ບ້ານໃໝ່ເນາະ. ບໍ່ແມ່ນບ້ານ ມັນເຂົ້າບ້ານດວງບຸດດີ ບ້ານໃໝ່ຕິ ບ້ານດວງບຸດດີ ນີ້ຖາມເພິ່ນຢູ່ນະ ອັນຫົວໜ້າ ອັນນີ້ບ້ານຫຍັງນີ້ນະ? ບ້ານດວງບຸດດີ ດວງບຸດດີຫວາ? ໂຮງຮຽນບ້ານດວງບຸດດີ ເພິ່ນໃຫ້ໃຊ້ສະຖານທີ່ນີ້. ຂອບໃຈຫຼາຍ. ໄປລອງເບິ່ງດູບຸບເຟມື້ນີ້. ນີ້ເດ້ ເພິ່ນກໍຕິດປ້າຍເປັນລາຍລະອຽດ ເພິ່ນກໍເຮັດລະອຽດຫຼໍ່ຢູ່. ຊື່ເພິ່ນວ່າມາມົວຟາມເດີ. ບໍ່ແມ່ນວ່າສະເພາະຕັ້ງແຕ່ມາກິນໝາກເງາະແລ້ວກໍເທົ່ານັ້ນ ເພິ່ນກໍມີບ່ອນອາຫານ ອາຫານອີກເດີ. ທາງເຂົ້າມາເປັນ ເຮົາຊິໄດ້ຈ່າຍເງິນໄດ້ບັດນີ້. ຈ່າຍເຈ້ ໃຫ້ເຈ້ຈ່າຍ ຈ່າຍເປັນຜູ້ຈ່າຍ. 440,000 ສີ່ຄົນ 440,000. ອັນ ເປີດໄດ້ຈັກມື້ແລ້ວນີ້ນະ? ມື້ນີ້ເປັນມື້ທີສອງ ມື້ທີສອງຫວາ? ແມ່ນ. ໂອ້ ກະເປີດມື້ອື່ນເປັນມື້ໜຶ່ງ ແລ້ວກະວັນພຸດມາ ກັບມາເປີດເປັນເສົາອາທິດ. ຍິນດີຕ້ອນຮັບມາມົວຟາມ. ເອົາ ບັດນີ້ເຮົາມາລອງຊີມເບິ່ງ. ຜູ້ໜຶ່ງ 110,000 ບຸບເຟ ບຸບເຟໝາກເງາະ 110,000. ມັນກະ ທີ່ເວົ້າແລ້ວມັນກະໜ່ວຍບໍ່ໃຫຍ່ຫຼາຍ ເພາະວ່າມັນເປັນແບບເຂົາເຈົ້າປູກອັນນັ້ນ ແບບລາວໆຫັ້ນນະ. ແຊບບໍ່ລະ? ມັນຫວານຢູ່ຫວາ? ຫວານຢູ່. ແຊບຢູ່. ໂອ້ ງາມເນາະ ງາມຫຼາຍ ແດງຈະເຄິ່ງ ແດງໆ ເຄິ່ງໆ. ຄົນມາຫຼາຍ ໆ ຄົນຫຼາຍເດ້ມື້ນີ້ ເຫັນເຂົາລົດ ມື້ທີສອງ. ເຂົາເຈົ້າປູກຈັ່ງໃດວະ ຄືວ່າງາມດີແທ້ວະ? ຫ້ວຍ ມາລີກິນຢູ່ນີ້ວະບາດນີ້? ມັນຮ້ອນວະ ຕ້ອງໄດ້ກິນຢູ່ບ່ອນມັນ ຢູ່ຕາມຫົວ ຢູ່ຕາມ ໃສ່ແວ່ນ ເປີດແວ່ນຍັງຂຶ້ນຕາດຳໃຫ້ຄົນວຽດ. ທາງຂ້າງຊ້າຍຂ້າງຂວາ ທາງເທິງຫົວ ມີແຕ່ລ້ວນແລ້ວມີແຕ່ບັກເງາະສຸກ. ນັ່ງກິນຢູ່ກອງ ນັ່ງກິນຢູ່ກອງ ໃຄແດ່ບໍ່? ກິນແບບສົດໆ ຮ້ອນໆ. ທ່ານ ສີສຸເຫຼົາ ດາລາຂອງລຽບຮ້ອຍ Channel. ຂາດບໍ່ໄດ້ ກຳລັງມາແຮງຕອນນີ້. ມາ ມາ ມາແມ່ນເອົາພີ້ ມາແມ່ນເອົາພີ້ ແມ່ນເອົາໝາກເງາະ ມາເຊັດຕົ້ນສູງໆ. ບໍ່ແມ່ນວ່າສຳລັບວ່າເອົາຕົວໃດທີ່ວ່າຢື້ບໍ່ເຖິງ ເພິ່ນກໍມີໄມ້ຄີບໃຫ້ເດີ ເຫັນບໍ່ ໄມ້ຄີບພ້ອມ ຫາຄວາມສະດວກໃຫ້ເດ້ພຸ້ນນະ ໄມ້ຄີບພ້ອມ. ທາງເທິງມັນຈະໜ່ວຍໃຫຍ່ກວ່າ. ແມ່ນແຫຼະ ເພາະວ່າໃຜກໍຢື້ເອົາເດ້. ແຕ່ທາງເທິງໜ່ວຍໃຫຍ່ອີ່ຫຼີ. ໃຜ? ໂອ້ ເອີ ເອົາ ຄີບເອົາ. ທາງເທິງໜ່ວຍໃຫຍ່ກວ່າໄດ໋ ຫວານກວ່າອີກ. ເອົາທາງເທິງມາ ຊັ້ນເຮົາກິນທາງເທິງພຸ້ນເດີ ບາງເດີ. ເອີ ເອົາທາງເທິງພຸ້ນລະ ເອີ ຊິຫວານກວ່າ. ມັນສຸກກວ່າ. ເອົາໄມ້ແມ່ນມາເລືອກເອົາເນາະ. ເອົາໃຫ້ແມ່ມານເດ້. ໂອ້ ໂອ້ ໝົດບໍ່? ອັນຜູ້ໜຶ່ງ 110,000 ກີບ ເຂົາຖາມວ່າຜູ້ໂຕນ້ອຍໆໃນທ້ອງນີ້ບໍ່ໄລ່ຕົວະ? ເອີ ຜູ້ໂຕນ້ອຍໆໃນທ້ອງນັ້ນນະ. ມັນກໍໄດ້ປຽບກັນແລ້ວເນາະ. ເອີ ອັນນັ້ນເອົາເມືອໂລເທົ່າໃດເກາະ? ໂລໜຶ່ງ 50,000 ໂລໜຶ່ງ 50,000. ໂອ້ ເຮົາຊື້ມາບ້ານໂລ 50,000. ໂອ້ ແຕ່ລະຕົ້ນນີ້ກໍຖືວ່າແດງຈຶ່ງເຄິ່ງໄປໝົດເລີຍ. ເອົາທ້ອງໃສ່ມາໃສ່ເນາະມື້ນີ້ເນາະ. ກິນຈົນອີ່ມ ຖ້າໄປກິນອີ່ມແລ້ວກໍກິນເຂົ້າບໍ່ໄດ້ແລ້ວແນວນີ້. ໂອ້ ຄົນມາຫຼາຍໆເດີມື້ນີ້ເດີ. ຕົ້ນນີ້ແຮງເປັນຫຼາຍ ຕົ້ນນີ້ນະ. ເຂົາເຈົ້າກໍປູກດ້ວຍວິຊາການເດ້ນີ້. ມາເດີພີ່ນ້ອງເດີ. ມື້ນີ້ເປັນວັນອາທິດ ບໍ່ຮູ້ວ່າເພິ່ນເປີດຫຼືບໍ່ມື້ອື່ນນີ້ນະ. ຍັງມາລີກິນຢູ່ນີ້ຫວາ? ເບົາຫວານຂຶ້ນເດ້ເວີຍ. ກິນໃຫ້ມັນຄຸ້ມ 110,000. ບໍ່ ມັນແມ່ນຕົວເທິງໆ ມັນຫວານ ມັນແຊບດີຢູ່. ຄັນເລື່ອງຊິກິນແທ້ໆ ກິນຢູ່ໃສກໍໄດ້ ຊື້ກິນກໍໄດ້ ແຕ່ວ່າມາກິນຢູ່ມັນເປັນແນວໃດ? ມັນສົດໆ ຮ້ອນໆ ເພື່ອບັນຍາກາດ ເພາະວ່າອາກາດກໍດີແດ່. ທາງເທິງໜ່ວຍມັນໃຫຍ່ດີເນາະ. ທາງເທິງໜ່ວຍໃຫຍ່ ເພາະວ່າຄົນຂີ້ຄ້ານເຕັ້ນເອົາ. ເຂົາເຈົ້າກໍມີໄມ້ໃຫ້ກໍ່ເອົາຢູ່ເດ້ລະ ເອົາໄມ້ກໍ່ເອົາກໍໄດ້. ຄັກຫຼາຍເດີມື້ນີ້ເດີ ບັນຍາກາດ. ເອົາ ບັດນີ້ຊິຍ່າງເລາະອ້ອມໆເບິ່ງ ເບິ່ງຄົນແດ່ ກໍເບິ່ງໝາກເງາະແດ່. ເດັກນ້ອຍມັກຫຼາຍ ເດັກນ້ອຍເນາະ. ຕາເບິ່ງນີ້ກະຊິຍັງດົນຢູ່ເດ້ ເສື້ອຊິໝົດ ເພາະວ່າໂຕສຸກໝົດກ່ອນ ແລ້ວກະໂຕເພີ່ມຂຶ້ນມາເນາະ ແທນໝ່ອງ. ກະບໍ່ມີແຕ່ສະເພາະໝາກອັນເງາະ ໝາກສີດາກໍກິນໄດ້ເດີ ເພິ່ນບອກວ່າ. ເນີ້ຍ ແຕ່ໝາກສີດາຕັ້ງແຕ່ຫໍ່ມ້ຽນໄວ້ ຂອງຢູ່ໃນສວນນີ້ມານີ້ກິນໄດ້ໝົດ. ນີ້ໝາກສີດາກໍຕ້ອງໄດ້ຫໍ່ໄວ້ ເພາະວ່າຄັນບໍ່ຫໍ່ໄດ້ຫັ້ນ ພວກແມງໄມ້ຈັ່ງໃດມາເຈາະ ແລ້ວກໍເປັນໜອນເປັນຫຍັງໄປກໍບໍ່ໄດ້ກິນ. ໝາກສີດາຢູ່ບ້ານເຮົາເປັນ ໂອ້ ມີໝາກສົ້ມໂອພ້ອມເດີນີ້ນະ ໝາກສົ້ມໂອກໍກິນໄດ້ນີ້. ນີ້ໝາກກ້ຽງນີ້ເດ້ ກິນໄດ້ບໍ່ນີ້? ໝາກກ້ຽງ ບ້ານເຮົາວ່າໝາກກ້ຽງ ໝາກກ້ຽງກໍກິນໄດ້ ກິນໄດ້ໝົດ. ຂອງຢູ່ໃນສວນນີ້ ເຮົາຊື້ມາຜູ້ໜຶ່ງ 110,000 ກີບ. ເປັນຫຼາຍເນາະ. ສະອອນເດ້ ສະອອນ. ຕອນນີ້ເຮົາມາຖ່າຍທາງນອກສວນ. ກໍຖືວ່າເພິ່ນ ອັນນ່າ ມີແນວຄິດດີພໍສົມຄວນ ເພາະວ່າປູກຂຶ້ນມາແລ້ວ ເຮັດບຸບເຟໝາກໄມ້. ຕາມເຮົາມາສັງເກດແລ້ວວ່າ ມັນກະໂຕເທິງຫັ້ນໝາກໃຫຍ່ ເພາະວ່າຄົນສ່ວນຫຼາຍເຂົາເຈົ້າເອົາບໍ່ເຖິງ. ເອົາໄມ້ແມ່ນກໍໄດ້ ແຕ່ວ່າຄົນສ່ວນຫຼາຍມັນກໍຂີ້ຄ້ານແມ່ນ ກໍໄປກິນຢູ່ລຸ່ມນີ້. ໂຕເທິງໆກໍເຈົ້າຂອງສວນກໍເກັບໄປຂາຍ. ເຫັນບໍ່ ຜູ້ໃດກໍຊື້ມາບ້ານພ້ອມ. ທາງຂ້າງໆ ມີງົວ ເປັນທົ່ງນາແດ່. ສວນເພິ່ນອາດຈະຍັງໄປຕໍ່ພຸ້ນ ບໍ່ແມ່ນໝົດເທົ່ານີ້ເດີ ຍັງຫຼາຍເດີ. ເຮົາຈະມາຊິຍ່າງໄປຈຸດນັ້ນເບິ່ງວ່າເປັນແນວໃດ. ແລ້ວກໍນີ້ເຮົາເຫັນ ອັນນ່າ ຄົນຫຼາຍໆຢູ່ຫັ້ນ ເພິ່ນກິນເຂົ້າ ມີອາຫານຂາຍພ້ອມມື້ນີ້ນະ. ນັ້ນແຫຼະ ຖ້າຫາກວ່າມາພີ້ ເຮົາບໍ່ຕ້ອງເອົາຂອງກິນມາ ມາກິນພີ້ກໍໄດ້. ປີໜຶ່ງອາດຈະຈັດທຸກປີເນາະ ພາຍໃນເດືອນນີ້ແຫຼະ ແຕ່ບໍ່ຮູ້ວ່າຈັກມື້ໝົດ. ອີກຈຸດໜຶ່ງ ມີຕູບນ້ອຍໃຫ້ນັ່ງຫຼິ້ນຢູ່ໄດ້ອີກ. ຖ້າບໍ່ໄດ້ມາກ່ອນກະຈອງ ແລ້ວກໍນັ່ງຢູ່ຫັ້ນ. ຄັນບໍ່ມີກໍແມ່ນເອົາກອງຕົ້ນໄມ້ເລີຍ. ມື້ນີ້ອາກາດເຢັນດີເດ້ມື້ນີ້ນະ. ເພາະວ່າໝົດມື້ເລີຍ ເຈົ້າຢາກອອກຍາມໃດກໍໄດ້. ໝາຍຄວາມວ່າຜູ້ໃຫຍ່ຈ່າຍແສນກັບ 10,000 ກີບ. ຄັນຊິສຳລັບກິນບັກເງາະນີ້ ມັນໃຜຊິກິນໄດ້ຫຼາຍກະເດຍກະດໍ ກະ 10 ໜ່ວຍກໍຢ່າງວ່າຫຼາຍໄປ. ຄືວ່າເຮົາໄດ້ເຂົ້າມາຊີ້ກໍເບິ່ງບັນຍາກາດ ເບິ່ງເດັກໆນ້ອຍໆ ເບິ່ງຄູ່ເບິ່ງຄົນ ມີຫຼາຍໜ້ອຍສ່ຳໃດເຂົ້າມາສວນໝາກເງາະ. ນີ້ ທາງນີ້ກໍມີຮ້ານຄ້າ ຕຽມພ້ອມໄວ້ຮຽບຮ້ອຍ ວ່າຮູ້ຈັກວ່າຄົນມາຫຼາຍອີ່ຫຼີມື້ນີ້ ວັນເສົາວັນອາທິດ. ມີຕຳບັກຫຸ່ງ ເພິ່ນວ່າຕຳບັກຫຸ່ງຕຳຟຣີ ຟຣີວ່າຊັ້ນເດ ຕຳເອົາເອງ. ບັກຫຸ່ງນີ້ຕຳຟຣີບໍ່ ຕຳເອົາເອງຫວາ? ຟຣີບໍ່? ຕ້ອງໄດ້ຕຳເອົາເອງ ຕ້ອງໄດ້ລຽນຄິວຕຳບັກຫຸ່ງ ບັກຫຸ່ງເດ້ນີ້ນະ ລຽນຄິວຕຳບັກຫຸ່ງ. ໂອ້ ຫອມດີເນາະ ຕຳບັກຫຸ່ງ ປີ້ງໄກ່. ໂອ້ ນີ້ແຫຼະປີ້ງໄກ່ ປີ້ງໄກ່ ປີ້ງໄກ່ ກິນຫຼາຍແນວເດີ. ໂອ້ ເອົາ ຖ່າຍຮູບແລ້ວ ຈັກໜ້ອຍຊິມາເອົານຳ ແຕ່ປີ້ງໄກ່ນີ້ ຊົງແຊບແທ້ນີ້ນະ. ປີ້ງໄກ່ເດີ ປີ້ງໄກ່ແຊບໆ ເດີ. ທາປາແດກບໍ່ ຫຼືວ່າແນວໃດ? ທາປາແດກ. ຈັກໜ້ອຍຄ່ອຍຊິມາແວະເອົາຈັກໜ້ອຍກ່ອນເດີ. ໃຫ້ຜູ້ໃດບໍ່ມັກທາບໍ່ທາເດີ. ເລືອກໄດ້ເນາະ. ເລືອກໄດ້ເດີ. ທາປາແດກກໍໄດ້ ສັ່ງໄດ້ເດີ. ມີບ່ອນຖິ້ມຂີ້ເຫຍື້ອ ດີ ຫ້ອງນ້ຳສະອາດ ຕຽມພ້ອມໄວ້ຮຽບຮ້ອຍນະ. ນີ້ກໍອີກໂຊນໜຶ່ງ ໂຕນີ້ນະ ໂຊນນີ້ ແຕ່ຫາໂຕໂຊນນີ້ຊິວ່າກໍຍັງບໍ່ຄ່ອຍສຸກປານໃດ ແຕ່ວ່າສັງເກດເບິ່ງຄືວ່າຊິໜ່ວຍໃຫຍ່. ຄັນຊິວ່າຂອງເພິ່ນຫຼາຍອີ່ຫຼີເດີ. ບໍ່ ເຊິ່ງວ່າໂຕນີ້ຊິໃຫຍ່ ໝາກໃຫຍ່ກວ່າ ແລ້ວກໍຍັງບໍ່ທັນສຸກ ເພາະວ່າອາດຈະເປັນລຸ້ນ ໂຕທີ່ທາງຫຼັງເຮົາເຂົ້າໄປເມື່ອກີ້ນີ້ສຸກແລ້ວ ໂຕນີ້ກໍຫາກິນໄດ້ ຍັງບໍ່ທັນສຸກຄັກ. ຊີມດູເປັນໃດ? ທາງນີ້ຮູ້ສຶກວ່າສວນໂຕນີ້ຊິຫຼາຍກວ່າຟາກກຳນີ້ ຫຼາຍກວ່າ ແລ້ວກໍໃຫຍ່ກວ່າຟາກກຳນັ້ນ. ເພາະວ່າເອົາເດັກນ້ອຍມາ ດີຫຼາຍເດີມື້ນີ້ເດີ ເພາະວ່າເດັກນ້ອຍຄືຊິເຫັນເດັກນ້ອຍ ເປັນບ່ອນນັ່ງຫຼິ້ນກໍມີຫຼາຍຮົ່ມ ມີແຕ່ຮົ່ມກັບຮົ່ມ. ຄັນຊິເວົ້າແລ້ວ ແບບວ່າຄ້າຍໆວ່າປິກນິກ ແຕ່ວ່າເຮົາກໍຕ້ອງໄດ້ຊື້ຂອງກິນທີ່ເພິ່ນຂາຍມານັ່ງກິນນີ້ ແລ້ວກໍເປັນຮົ່ມ ໂອ້ຍ ງາມຄັກຫຼາຍເດີ ສະຫວາດສະເຫວີຍ. ຢາກກິນໝາກໄມ້ກໍປິດຂຶ້ນມາຢູ່ເທິງຫົວເລີຍ. ສວນເພິ່ນນີ້ຊິເນັ້ນໜັກໝາກເງາະ ແລ້ວກໍມີໝາກສົ້ມໂອ ຫຼືໝາກປາກ້ຽງ ກໍບໍ່ຫຼາຍ ແຕ່ວ່າເພິ່ນເນັ້ນໜັກໝາກເງາະ. ນີ້ ຕົວນີ້ບາງຕົ້ນກໍຍັງບໍ່ທັນເຕືອງວ່າຊິສຸກງ່າຍເທື່ອ ກໍຍັງເປັນຂຽວໆຢູ່. ນີ້ ຂຽວໆໝົດເລີຍ ແຕ່ວ່າມັນອາດຈະອອກມາລ້າໂພດນີ້ ອາດມາຊ້າໜ້ອຍໜຶ່ງ. ສະຫວາດສະເຫວີຍເດີ ທາງກ້ອງກໍສະອາດດີ ທາງກ້ອງສະອາດແປນດີອີກ. ສ່ວນທີສອງນີ້ ຮູ້ສຶກວ່າຍັງບໍ່ທັນສຸກຫຼາຍ ບໍ່ທັນສຸກຫຼາຍ ມັນຍັງຂຽວຢູ່ ອາດຈະເປັນຊຸດຕໍ່ໄປ. ໂອ້ ຍັງດົນ ເຊື່ອເພິ່ນຊິເຊົາເປີດໃຫ້ຄົນເຂົ້າມາ ຍັງດົນ. ຕອນນີ້ເຮົາຍ່າງມາທາງໂຊນນີ້ເບິ່ງກ່ອນວ່າ ສວນເພິ່ນກວ້າງໃຫຍ່ສ່ຳໃດ ໂຊນສຸດຟາກກຳນີ້. ລົງໄປຫັ້ນກໍເປັນສວນບັກກ້ວຍ ໜ້າຈະເປັນຂອງເພິ່ນອີກຄືເກົ່າ ອາດຈະແມ່ນສວນບັກກ້ວຍ. ທີ່ເຮົາໝູນກ້ອງມານີ້ກໍແມ່ນເປັນສວນບັກກ້ວຍ ແລ້ວກໍໄປອີກກໍເປັນຕົ້ນໄມ້ຂອງເພິ່ນໝົດ. ຄືວ່າລະ ເຮົາມີດິນດອນຕອນຫຍ້າຫຼາຍ ເຮັດຫຍັງກໍໄດ້. ອັນນີ້ເບື້ອງຫຼັງຂອງອັນນ່າດ້ານນີ້ ເຮົາວ່າຖ່າຍໃຫ້ພີ່ນ້ອງເບິ່ງວ່າ ໃຫ້ຢາກຮູ້ວ່າສວນເພິ່ນກວ້າງໃຫຍ່ປານໃດ ກໍບໍ່ກວ້າງ ມີສອງສາມບ່ອນພຸ້ນແຫຼະ. ອັນນີ້ແມ່ນທາງຫຼັງສຸດເລີຍນີ້ນະ. ຖ້າເຮົາມີໂອກາດໄດ້ສຳພາດເຈົ້າຂອງສວນ ກໍຊິໄຄແດ່. ບາງຄອບຄົວເພິ່ນກໍມານັ່ງຫຼິ້ນຢູ່ນີ້ ກໍເອົາມາເປັນພົວເປັນພວກ ແລ້ວກໍພາກັນນັ່ງກິນຫຼິ້ນຢູ່ນີ້. ນີ້ ຕົວນີ້ມີແຕ່ເປືອກມັນ. ແນ່ນອນລະ ເພາະວ່າບໍ່ຕ້ອງໄດ້ທຳຄວາມສະອາດ ເພາະມັນກໍຕ້ອງໄດ້ກາຍເປັນຝຸ່ນຢູ່ນີ້ເລີຍ. ກໍມີບາງຄົນເຂົາເຈົ້າກໍຂຶ້ນແມ່ນເອົາກໍໄດ້ເດ້ ມີຫຼາຍຄົນຂຶ້ນແມ່ນເອົາ ເພິ່ນບໍ່ວ່າຫຍັງ. ເພາະຄັນຂຶ້ນແມ່ນເອົາ ມັນຊິໄດ້ໝາກໃຫຍ່ກວ່າ ຖ້າຂຶ້ນເອົາ. ເຈົ້າຂອງເພິ່ນອາດຈະເປັນຄົນອັນນ່າ ພີ່ນ້ອງມົ້ງ. ທີ່ເຮົາຫຼຽວເຫັນນີ້ ສ່ວນຫຼາຍແມ່ນພີ່ນ້ອງມົ້ງເຮົາ ຄົນພີ່ນ້ອງມົ້ງເຮົາມາຫຼາຍມື້ນີ້. ສ່ວນຟາກກັບນີ້ແຫຼະແມ່ນຍັງກຳລັງຊິເກີດຂຶ້ນມາຢູ່ ກໍປູກເສີມໄປອີກ ຍັງເນາະ. ຮ້າຍກວ່າຈັດງານບຸນໄປນະ ຄົນເລີ່ມເຂົ້າມາຫຼາຍ. ບັດນີ້ເຮົາກໍເລາະອ້ອມທີບສຳລັບສວນຂອງເພິ່ນ ກິນບັກເງາະກໍອີ່ມ ມີທ້ອງຊິໃສ່ແລ້ວ ໄດ້ຖົງຢາງ ໃສ່ຜູ້ລະຖົງສອງຖົງ ເອົາໄປຊັ່ງເບິ່ງວ່າຊິເປັນລາຄາເທົ່າໃດ ແລ້ວກໍຊິອອກກັບບັດນີ້. ມັນຂຶ້ນໄປແຮງນຳເຂົາເຈົ້າແມ່ ຫາເຄື່ອງວ່າກາຍ ມີທັງບັກສີດາ ເບິ່ງພຸ້ນເດ້ ເອົາຖົງນີ້ໄດ້ບໍ່ນີ້? ບັກເງາະສາມຖົງ. ອັນນີ້ນີ້ ອັນສັ່ງນຳກັນ. ແມ່ນແລ້ວ ແມ່ນ ສັ່ງນຳກັນເລີຍ. ຂາຍ. ອາທິດໜ້າເປີດບໍ່? ໂດຍ ວັນເສົາ ວັນອາທິດເປີດ. ກໍສະແດງວ່າເຮົາຍັງຊິເຫຼືອຫຼາຍເດືອນຢູ່ຕິນີ້ ບໍ່? ເປັນເດືອນອີກຕື່ມບໍ່? ແມ່ນ ທາງນັ້ນຍັງຂຽວຢູ່. ຜ່ານມາປະມານ 3 ເດືອນ. ເຮົາມີແຕ່ວັນເສົາວັນອາທິດເປີດຕົວະ. 312,000 300,000. 300,000 ເນາະ ຂອງເຮົາທັງບັກສີດາທັງຫຍັງວະ. ເຂົ້າໃຈ. ບັດນີ້ຂໍຖາມແດ່ ອັນວັນເສົາວັນອາທິດເປີດແມ່ນບໍ່ທຸກເທື່ອ? ແຕ່ວ່າມັນທຳມະດາເຮົາບໍ່ເປີດຫວາ? ບໍ່ ບໍ່ເປີດ. ໂອ້ ຄືວ່າມື້ນີ້ຕ້ອງປິດ. ໂດຍ. ໂອ້ ເປີດມື້ວານ ແລ້ວກະຕໍ່ໄປແມ່ນເປີດແຕ່ວັນເສົາວັນອາທິດ. ອັນນີ້ຄັ້ງແລກພວກຂ້ອຍກໍແບບວ່າແປກ ມາມັນຄືຕຳຕາລົດເຂົ້າມາຫັ້ນກໍ. ໂດຍ. ຂ້າມນີ້ຫວາ ຫຼືວ່າ ພວກຂ້ອຍຂ້າມມາ ຂ້າມມາແລ້ວ. ຢູ່ໃນວຽງພຸ້ນນະ. ມາທາງພີ້ແມ່ ຂ້າມບາກເໜືອເດີ. ບັດນີ້ເຮົາຊິໄປທາງອັນ ທາງໃດງ່າຍ? ຫວາ ຕອນມາຂີ່ບັກ ນາສາລາ. ມັນມີຫຼາຍບັກຫວາ? ບໍ່ມີ ຄັນເມືອທາງນີ້ ພວກຂ້ອຍຂີ່ບັກມາທາງບ້ານອັນນັ້ນນີ້ນະ ອັນດົງບັງບໍ? ແມ່ນແລ້ວ ແມ່ນແລ້ວ. ເຮົາຊິໄປນີ້ຖືກແລ້ວແມ່ນບໍ່? ແມ່ນ ຖືກແລ້ວ ມັນໃກ້ກວ່າ ມັນທາງດີ. ເອົາຊັ້ນ ເຮົາຊິໄປທາງນີ້ຊັ້ນນະ. ແມ່ນ ເມືອທາງ ຄອນກຣີດມາເປັນແລ້ວ ເປັນຊ່ວງ ເປັນຊ່ວງ. ຜູ້ໜຶ່ງຫັ້ນນະ 110,000 ແລ້ວເດັກນ້ອຍເດ ບໍ່ໄດ້ເສຍຕົວເນາະ. ເດັກນ້ອຍ ຄັນແມັດ 10 ຂຶ້ນເມືອ ແມັດ 10 110,000. ເດັກນ້ອຍລະແມ່ນເສຍ 80,000 ຄັນ 80,000 ສູງແມັດ 10 ຂຶ້ນເມືອລະ 80,000. ຖ້າຜູ້ໃຫຍ່ລະ 110,000 ຖ້າຕ່ຳກວ່າແມັດ 10 ລະ ປີ ເປີດທຸກປີແລ້ວເນາະ ໄດ້ມານີ້ເລີ່ມຈາກປີແລ້ວ. 3 ປີນີ້ແລ້ວ. ອີກປະມານເດືອນໜຶ່ງເດືອນປາຍກໍຊິບໍ່ໝົດ ຕາມເບິ່ງ. ແມ່ນ ເພິ່ນຍັງເປີດຢູ່ ເປີດປະມານ 3 ເດືອນ ຫຼັງນີ້ໄປ. ເອົາເທົ່ານີ້ເດີ ຂໍຂອບອົກຂອບໃຈຫຼາຍໆເດີ. ເຮົາກໍໄປທົ່ວໄປເລາະເບິ່ງຟາມເພິ່ນ ກໍມີນັ້ນມີນີ້ ໝາກສີດາ ໝາກສົ້ມໂອ ແລ້ວກໍສວນເພິ່ນ ໂອ້ ກວ້າງໃຫຍ່ໄພສານ ງາມຫຼາຍ ສຸກຫວານຫວາຍເດີ. ຜູ້ໃດຢາກມາລະມາຍາມນີ້ເດີພີ່ນ້ອງເດີ. ເອົາ ຂໍຂອບໃຈຫຼາຍໆທີ່ເຂົ້າມາຮັບຊົມວິດີໂອຂອງເຮົາ. ສະບາຍດີ.